ສະບາຍດີ ແດນໆ ເຈີກັນອີກແລ້ວພີ່ນ້ອງ. ມາ ມື້ນີ້ກິນຕຳບັກຫຸ່ງກັບໄສ້ກອກ ໄສ້ກອກເຢຍລະມັນເນາະ ຊື້ຢູ່ນຳຊຸບເປີມາເກັດງ່າຍໆ ແລ້ວກະເຂົ້າຈີ່ທາໄຂ່ ໃສ່ປາແດກ ຫອມ ແລ້ວກະ ແມ່ນບໍ່ ນາງເອກ ພະເອກ ຕຳບັກຫຸ່ງ ທີ່ມັນເປັນສີແດງຫັ້ນໃສ່ແຄຣອດເດີ ໃຫ້ມັນມີສີສັນ ໃຫ້ມັນງາມເນາະ. ມາເດີ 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 ແປງກ້ອງກ່ອນ ມາເດີ ກິນນຳກັນທຸກຄົນ. ນີ້ ແຊບໆ ກະເຮັດໃໝ່ໆ ຮ້ອນໆ. ຄັກ ຫອມປາແດກ. ມາເດີ ເຂົ້າສວຍນຳກັນພີ່ນ້ອງ. ຫອມໆ. ອາກາດດີ. ໃກ້ຊິເຂົ້າຍາມຮ້ອນລະ ລະດູໃບໄມ້ປົ່ງ. ນ້ຳກ່ອນ. ແຊບໆ. ຄຳໃຫຍ່ໆ ເອົາເຂົ້າໜຽວເຂົ້າຈີ່ຄຸຍ. ເຂົ້າກັນເນາະ ໄສ້ກອກ ຕຳບັກຫຸ່ງ ປີ້ງເຂົ້າຈີ່. ເມນູນີ້ແມ່ນແບບສຸດໆ ແບບລາວໆ ກໍແມ່ນເນາະ. ຝຣັ່ງບໍ່ຄ່ອຍມີຄົນເຮັດກິນແບບນີ້ ເຂົ້າຈີ່ຫາໄຂ່ ມັນຍາກ ມັນກໍບໍ່ຍາກອີກ. ແດດເຕັມຟ້າ ອາກາດດີ. ຕຳບັກຫຸ່ງນີ້ກໍຫອມບັກກອກເລີຍ ໃສ່ບັກກອກ ໃສ່ບັກກອກ. ນີ້ເປັນໄສ້ກອກໝູ ຫອມ. ເຂົ້າເຊົ້າກັບເຂົ້າສວຍອັນດຽວກັນ ກິນເທື່ອດຽວແລ້ວ ບໍ່ໄດ້ປະຢັດ ບໍ່ມີເວລາກິນ ກໍຊິເຮັດວຽກແລ້ວ ກໍເລີຍເປັນເຂົ້າສວຍແລ້ວເນາະ. ມາເດີ ຜູ້ໃດຍັງບໍ່ກິນເຂົ້າສວຍນະ ກິນນຳກັນເດີ ມາ. ຈ້ຳນ້ຳບັກຫຸ່ງ. ມີແດດ ແຕ່ກໍມີລົມຢູ່ ມັນກໍໂອເຄ ມັນກໍບໍ່ໜາວປານໃດ ກໍມີລົມ ພໍດີອາກາດ. ເຂົ້າໜຽວຕຳບັກຫຸ່ງ ປີ້ງໄກ່ເນາະ ບໍ່ມີປີ້ງໄກ່ ເອົາໄສ້ກອກມາແທນປີ້ງໄກ່ ກໍເຂົ້າກັນດີເດ້. ປະເພດປີ້ງແລ້ວແມ່ນກິນກັບຕຳບັກຫຸ່ງ ມັນກໍເຂົ້າກັນໄດ້ໝົດທຸກຢ່າງ. ຊບ. ນ້ຳກ່ອນ. ແຊບ. ວ້າວ. ສົ້ມ. ແຕ່ມັນແຊບເລີຍລະ. ແຊບ. ອີ່ມ. ຊບ ແຊບ ແຊບ ປາກຢາກໄປ ທ້ອງເຕັມລະ. ມື້ນີ້ເອົາໄວ້ເທົ່ານີ້ກ່ອນເນາະ ເອົາໄວ້ເຈີກັນໃນຄລິບໜ້າເດີ. ໂອເຄ ບາຍ see you next ບາຍ.